Surinesu averino, verinesu manussesu viharāma averino. So sukhaṃ vata jīvāma āturesu anāturā, āturesu manussesu viharāma anāturā. So sukhaṃ vata jīvāma ussukkesu anussukā, ussukkesu manussesu viharāma anussukā. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. So sukhaṃ vata jīvāma verinesu averino, verinesu manussesu viharāma averino ເປັນຕົ້ນ. ກ່ອນຈະໄດ້ອະທິບາຍຂະຫຍາຍຄວາມພຸດທະພົດ ເບື້ອງຕົ້ນກໍອະນຸໂມທະນາບຸນນຳຍາດໂຍມໝົດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນ ຫຸງຫາເຂົ້າປາອາຫານຫວານຄາວຖວາຍແກ່ຄະນະພະເຈົ້າພະສົງເນາະ. ມື້ນີ້ວັນທີເທົ່າໃດແລ້ວມື້ນີ້? ວັນທີ 26 ນະ ວັນທີ 26 ເດືອນຫຍັງ? ເດືອນ 6 ປີ 2026. ໂອ້ ມັນຫົກຕົວນີ້ເນາະ ຫົກ ຫົກ ຫົກ. ປະມານວັນທີ 3 ນະ ຈະໄດ້ຈັດຕຽມແຫ່ພະພຸດທະຮູບລົງໄປສົມໂພດຢູ່ທີ່ວັດປ່າສີດຳດວນ ວັນທີ 4 ຕອນເຊົ້າເວລາປະມານ 6 ໂມງ ກໍຈະໄດ້ເຄື່ອນຂະບວນຈາກພະທາດຫຼວງວຽງຈັນ ລົງໄປສູ່ວັດປ່າສີດຳດວນ ເມືອງຫີນບູນ ແຂວງຄຳມ່ວນ. ກໍຄິດວ່າໜ້າຈະມີຂະບວນລົດ 20-30 ຄັນເນາະ ທີ່ລົງໄປພ້ອມກັນ. ກໍຈະມີການແຫ່ພະພຸດທະຮູບ, ພະບໍລົມສາລີລິກະທາດ ແລະ ກະພະໄຕປິດົກ. ກະມື້ນັ້ນ ຄັນຜູ້ໃດສະດວກເດີ ແມ່ຂາວ ຄັນຜູ້ໃດສະດວກກໍພາກັນໄປເອົາບຸນເອງ ບໍ່ຊວນເດີ ແຕ່ບອກໃຫ້ເອົາບຸນເອງ. ຜູ້ໃດຢາກໄດ້ບຸນໄປເນາະ ໄປຮ່ວມຂະບວນກັບເພິ່ນ. ມັນກໍຈະມີການແຫ່ລົງໄປ ໄປສັນພັດຕາຫານຢູ່ປາກຊັນ. ຍາດຕິທຳທາງປາກຊັນກໍຈັດຕຽມເຂົ້າປາອາຫານຫວານຄາວຖ້າ. ຫຼັງຈາກນັ້ນກໍໄປຮອດເມືອງຫີນບູນ ຕອນແລງກໍມີການສົມໂພດ ຟັງທຳ ສົນທະນາທຳ ສາທະຍາຍທຳຕະຫຼອດຄືນ. ວັນທີ 5 ຕອນເຊົ້າຈະມີການຖວາຍສັງຄະທານ ມີການຖວາຍກຸຕິ ເພາະວ່າມີເພິ່ນເຮັດກຸຕິເນາະ ແລ້ວກະທີ່ພັກຕ່າງໆພ້ອມ. ອັນນີ້ບອກຂ່າວບຸນຊື່ໆ. ກຳລັງຈະໝົດເດືອນ 6 ເພາະເດືອນ 7 ຕົ້ນເດືອນ 7 ກໍຄືອາທິດໜ້ານີ້ແຫຼະນະ ພວກເຮົາຈະມີກິດຈະກຳຕົວນີ້ເນາະ. ມື້ນີ້ວັນທີ 26 ມື້ອື່ນນີ້ 27 ເປັນວັນຄ້າຍວັນເກີດອາດຕະມາ. ອາດຕະມາກໍເລີຍມັກເວົ້າກັບເຂົາໄປນີ້ແຫຼະ ໂອ້ຍ ບໍ່ເຄີຍຈັດວັນເກີດອາດຕະມາ ຖ້າຈັດວັນຕາຍບາດດຽວ. ບໍ່ໄດ້ຈັດເອງ ໃຫ້ເຂົາຈັດໃຫ້ນະ. ແຕ່ວ່າແຕ່ລະປີ ຍາດໂຍມກໍຈະພາກັນນິມົນໃຫ້ສະແດງທຳ ໃນປາລົບວັນເກີດ. ປີນີ້ກໍເຊັ່ນກັນເນາະ ຍາດຕິທຳ ເຂົາເຈົ້າໄດ້ນິມົນໃຫ້ໄປສອນອະພິທຳຢູ່ທີ່ໃນເມືອງ. ມື້ອື່ນກໍຈະມີສົນທະນາທຳພາກຄ່ຳຢູ່ທີ່ດອນນູນນະ ແຖວຫຼັກ 15. ຄັນຜູ້ໃດຢາກໄປຟັງທຳກໍໄປໄດ້ ໄປສົນທະນາທຳ ເນື່ອງໃນໂອກາດວາລະວັນຄ້າຍວັນເກີດ. ເອົາລະເນາະ ມື້ນີ້ວັນທີ 26 ຍັງບໍ່ຮອດ 27 ເທື່ອ ອາດຈະຢູ່ບໍ່ຮອດ 27 ກໍມີເດ້ເນາະ. ສັນເຂົ້າເຂົ້າໄປ ອາຫານບໍ່ຍ່ອຍ ຕາຍກ່ອນບໍ່ຮອດ 27 ຊ້ຳກໍມີເດ້. ເຂົາເຈົ້າຫຼຽວເບິ່ງໜ້າອາດຕະມາ ເຂົາບອກວ່າ ເອ ອາຈານແຊມ ມັນບໍ່ໜ້າຈະຮອດຕິ ອາຍຸ 30 ນີ້ນະ. ເຂົາເບິ່ງແນວໃດເຂົາເນາະ ມັນບໍ່ຮອດສາມ ແຕ່ມັນໄປສີ່ແລ້ວເດ້ນີ້ນະ. ບາງທີການອົດອາຫານແດ່ນີ້ກະເປັນເຫດໃຫ້ພວກເຮົາຫັ້ນເຖົ້າຊ້າລົງໜ້ອຍໜຶ່ງເນາະ. ກິນອາຫານຫຼາຍໆ ກໍເປັນເຫດໃຫ້ເຖົ້າໄວເດ້. ເພາະວ່າອາດຕະມານີ້ມາສັງເກດເບິ່ງໝູ່ພວກລຸ້ນໆດຽວກັນກໍເຖົ້າເບິດແຫຼະເນາະ ເຖົ້າເບິດ. ກໍບໍ່ແມ່ນວ່າເຮົາບໍ່ເຖົ້າເດ້ ເຮົາກໍເຖົ້າຄືກັນ ແຕ່ວ່າເຮົາບໍ່ຄ່ອຍໄດ້ເຮັດວຽກໜັກເນາະ ບໍ່ຄ່ອຍໄດ້ເຮັດວຽກໜັກ ອາຫານກໍມີແຕ່ຄາບດຽວຊີ້ນະ ມັນກໍມີໂອກາດໄດ້ພັກຜ່ອນ ບໍ່ຄືເຂົາເຈົ້າ ເຂົາເຈົ້າຕ້ອງໄດ້ເຮັດວຽກໜັກ ກໍຮູ້ສຶກເຖົ້າໄວ. ອົດອາຫານຄືພະນີ້ດີ ພໍ່ແມ່ຂາວແມ່ຊີຄືກັນເດ້ ລອງເບິ່ງນະ ຄາບດຽວກໍພໍ ແມ່ນບໍ່? ແຕ່ງລິນ ແມ່ອອກນ້ຳຢາກຫຸ່ນດີກໍຄາບດຽວຄືກັນ ລອງເບິ່ງ. ເອົາລະເນາະ ມື້ນີ້ກໍຈະນຳເລື່ອງລາວໃນພະໄຕປິດົກມາກ່າວໃຫ້ກັນຟັງຈັກເລັກນ້ອຍ. ເມື່ອກີ້ໄດ້ສວດຄາຖາຂຶ້ນຕົ້ນໄປແລ້ວ. ຄາຖາທີ່ພະຜູ້ມີພະພາກເຈົ້າຕັດສະແດງໄວ້ນີ້ ປາລົບເລື່ອງຂອງຍາດພີ່ນ້ອງຂອງພະອົງ. ພະສຳມາສຳພຸດທະເຈົ້ານີ້ນະ ເປັນລູກກະສັດ ເຈົ້າສາກະຍະເມືອງສັກກະ, ແຕ່ວ່າແມ່ຂອງເພິ່ນນີ້ນະ ເປັນເຈົ້າຍິງຂອງແຄວ້ນໂກລິຍະ. ເພິ່ນກໍເລີຍຊື່ວ່າເປັນພີ່ນ້ອງສອງເມືອງ, ເປັນພີ່ນ້ອງຂອງສອງເມືອງ. ຢູ່ມາມື້ໜຶ່ງ ພະສຳມາສຳພຸດທະເຈົ້າກະຢູ່ໃນແຄວ້ນສັກກະນັ້ນແຫຼະ, ປາກົດວ່າມີເລື່ອງເກີດຂຶ້ນ ລະຫວ່າງເມືອງທັງສອງເມືອງນີ້ ມີແມ່ນ້ຳ ແມ່ນ້ຳໜຶ່ງເອີ້ນວ່າແມ່ນ້ຳໂລຫິນີ ເປັນບ່ອນຂັ້ນກາງ. ແມ່ນ້ຳໂລຫິນີ ແມ່ນ້ຳນີ້ນີ້ນະ ມັນເປັນເໝືອນກັບບໍ່ລ້ຽງຊາວເມືອງທັງສອງເມືອງ, ເພາະວ່າໄດ້ອາໄສນ້ຳໄປໃສ່ເຂົ້າກ້າ, ໃສ່ພືດພັນທັນຍາຫານ, ເຮັດໃຫ້ເມືອງທັງສອງເມືອງນີ້ນະ ອຸດົມສົມບູນດ້ວຍພືດພັນທັນຍາຫານ. ແຕ່ວ່າປີນັ້ນປາກົດວ່າເຂົ້າກ້າມັນແຫ້ງ, ເຂົ້າກ້າແຫ້ງ, ນ້ຳແລ້ງ, ເຂົາກໍມີການກັ້ນຄັນຄູ, ການກັ້ນຄັນຄູ ແລ້ວກໍແບ່ງນ້ຳກັນໃຊ້. ທາງຊາວເມືອງໂກລິຍະກໍໄດ້ໃຊ້, ຊາວເມືອງສັກກະ ສາກະຍະກໍໄດ້ໃຊ້. ແຕ່ວ່າປີນັ້ນມັນແລ້ງເນາະ, ເມື່ອມັນແລ້ງເຂົ້າກ້າກໍແຫ້ງໄປໝົດ. ຊາວເມືອງທັງສອງກໍເລີຍມາປະຊຸມກັນ, ມາຕົກລົງກັນວ່າ ທ່ານຜູ້ຈະເລີນ, ໃນບັນດາພວກເຮົາທັງສອງເມືອງນີ້ນະ ກໍໄດ້ອາໄສນ້ຳສາຍດຽວກັນນີ້ ເຮັດໃຫ້ເຂົ້າກ້າບໍລິບູນ, ແຕ່ປັດຈຸບັນນີ້ເຂົ້າກ້າມັນແຫ້ວເບິດແລ້ວ. ຫາກວ່າພວກທ່ານໃຫ້ພວກຂ້າພະເຈົ້າ, ພວກຂ້າພະເຈົ້າກໍຈະເຮັດເຂົ້າກ້າໃຫ້ອຸດົມສົມບູນໄດ້. ເປັນອັນວ່າແບ່ງນ້ຳກັນບໍ່ໄດ້ປີນີ້ນະ, ໃຫ້ພວກຂ້ອຍຊະ. ກຸ່ມໜຶ່ງກໍເລີຍບອກວ່າ ໃຫ້ພວກຂ້ອຍຊະ. ພໍໃຈບໍ່ລະ? ອີກກຸ່ມທີສອງ, ອີກເມືອງໜຶ່ງ, ຊາວເມືອງອີກເມືອງໜຶ່ງກໍເລີຍບອກວ່າ ທ່ານທັງຫຼາຍ, ຫາກວ່າພວກທ່ານເອົານ້ຳໄປເບິດແລ້ວ, ເຂົ້າກ້າຂອງພວກທ່ານກໍອຸດົມສົມບູນ, ພືດພັນທັນຍາຫານດີ, ພວກຂ້ອຍຊິບໍ່ໄດ້ຂົນເງິນຂົນທອງໄປຂໍຊື້ພວກເຈົ້າຢູ່ໜ້າເຮືອນພວກເຈົ້າພຸ້ນຫວາ? ເຂົ້າກ້າຂອງພວກຂ້ອຍກໍຕ້ອງການນ້ຳຄືກັນ. ບໍ່ໄດ້, ບໍ່ໃຫ້. ບໍ່ລົງໂຕກັນ, ຜິດກັນບາດນີ້. ພໍຜິດກັນແລ້ວເວົ້າສຽດສີກັນບໍ່? ເວົ້າສຽດສີກັນໄປເບິດ, ສິ່ງທີ່ບໍ່ຄວນເວົ້າກໍເວົ້າ, ສິ່ງທີ່ບໍ່ຄວນເຮັດກໍເຮັດ, ໄດ້ຄົນບໍ່ຖືກກັນນີ້ນະ. ພວກເຮົານີ້ຖືກກັນບໍ່ແມ່ຂາວ? ຖືກກັນຢູ່ບໍ່ພວກເຮົາ? ຄັນຖືກກັນກໍຄືຊິບໍ່ເວົ້າ, ບໍ່ເຮັດໃນສິ່ງທີ່ມັນຈະເດືອດຮ້ອນແມ່ນບໍ່? ແຕ່ຄົນບໍ່ຖືກກັນນີ້ມັນບໍ່ແມ່ນເດ້ເນາະ, ຫາແຕ່ເລື່ອງມາເວົ້າໃຫ້ກັນແມ່ນບໍ່? ຫາແຕ່ເລື່ອງມາເວົ້າ, ຫາແຕ່ຄຳມາວ່າ. ອັນນີ້ຄືກັນເລີຍ, ເລີ່ມຜິດກັນ. ພວກໂກລິຍະກໍບອກວ່າ ພວກເຈົ້າສາກະຍະນີ້ນະ, ຕົ້ນຕະກູນຂອງເຂົານີ້ ອ້າຍກັບນ້ອງ ມານອນນຳກັນ ມາເອົາກັນ ວ່າຊັ້ນ. ພວກນີ້ຊິມີກຳລັງອີ່ຫຍັງ? ອາວຸດຍຸດໂທປະກອນຂອງພວກເຂົາຊິເຮັດຫຍັງໃຫ້ເຮົາໄດ້? ເພິ່ນວ່າ. ຕຳໜິກັນເດ້ແມ່ນາງເອີຍ ເພາະວ່າຕົ້ນຕະກູນຂອງເຈົ້າສາກະຍະນີ້ ອ້າຍກັບນ້ອງນີ້ແຕ່ງງານກັນ ແລະກະເຂົາຈະໃຫ້ແຕ່ວົງຕະກູນຂອງເຂົາແຕ່ງງານກັນ ບໍ່ໃຫ້ທາງອື່ນມາປະປົນ ບໍ່ຢາກໃຫ້ເສຍເຊື້ອ ວ່າຊັ້ນໄປ. ຜູ້ໃດຈະຂຶ້ນຄອງລາດກະເປັນເຊື້ອຂອງພວກເຮົາ ກະເລີຍໃຫ້ອ້າຍນ້ອງກັນແຕ່ງງານກັນເນາະ. ສ່ວນເຈົ້າໂກລິຍະນີ້ລະ ເຈົ້າໂກລິຍະນີ້ເປັນພວກຂີ້ທູດ ຕ້ອງໜີໄປຢູ່ປ່າ ໄດ້ໃຊ້ໝາກກະເບົາມາຮັກສາຈຶ່ງຄ່ອຍເຊົາ. ເຂົາກະເລີຍເອີ້ນເວົ້າໃຫ້ກັນວ່າ ພວກຂີ້ທູດ ພວກເຈົ້າຊິມີຫຍັງ? ຕະກູນຂອງເຈົ້າໂກລິຍະ ຕະກູນຂີ້ທູດ ເຂົາວ່າ. ພວກເຈົ້າໂກລິຍະກະເວົ້າໃຫ້ສາກະຍະວ່າ ຕະກູນຂອງພວກອ້າຍກັບນ້ອງ ຮ່ວມເສບສັງວາດກັນ ມັນຊິມີຫຍັງ? ເປັນຈັ່ງໃດລະບາດນີ້? ຈາກເລື່ອງນ້ອຍໆ ແຄ່ນ້ຳ ມັນພາໃຫ້ກັນຜິດກັນ ພໍຜິດກັນກະລົງມືທຸບຕີກັນ ພໍທຸບຕີກັນແລ້ວກະແຈ້ງເລື່ອງໃຫ້ເຈົ້າໃຫຍ່ນາຍໂຕຂຶ້ນໄປເລື້ອຍ ກະແຈ້ງໃຫ້ຜູ້ນີ້ຟັງ ແຈ້ງໃຫ້ຜູ້ນັ້ນຟັງວ່າ ຜູ້ນີ້ເວົ້າແບບນີ້ ຝ່າຍນັ້ນເວົ້າໃຫ້ເຮົາແບບນີ້ ຝ່າຍນີ້ເວົ້າໃຫ້ເຮົາແບບນັ້ນ ຈົນໄປຮອດກະສັດເລີຍ. ພວກກະສັດເຂົາກະແຮ່ງມີມານະຫຼາຍຢູ່ແລ້ວແມ່ນບໍ່? ເຈົ້າມາລູບດັງຂ້ອຍໄດ້ຈັ່ງໃດ? ຕຽມກອງທັບບາດນີ້ ຊິອອກໄປຕີກັນ. ຈາກເລື່ອງນ້ອຍໆເດ້ແມ່ອອກເອີຍ ຈາກເລື່ອງຂີ້ປະຕິວ ຄັນວ່າພາສາບ້ານເຮົາ ແຄ່ແບ່ງນ້ຳກັນ ພືດພັນທັນຍາຫານໄດ້ສ່ຳໃດກະເອົາສ່ຳນັ້ນ ມັນກະຈົບແມ່ນບໍ່? ເລື່ອງລາວມັນບໍ່ໜ້າຈະໄປຮອດການຂ້າຟັນລັນແທງ ການສູ້ຮົບຕົບມືກັນ. ແຕ່ວ່າຄົນບໍ່ມີປັນຍານີ້ນະ ເພິ່ນບອກວ່າ ຄົນບໍ່ມີປັນຍາ ຄົນບໍ່ມີສະຕິ ບໍ່ມີປັນຍາ ເຮັດເລື່ອງນ້ອຍໃຫ້ເປັນເລື່ອງໃຫຍ່. ຄັນຄົນມີສະຕິມີປັນຍາ ເລື່ອງໃຫຍ່ກໍຈະກາຍເປັນເລື່ອງນ້ອຍ. ແຕ່ກຸ່ມນີ້ບໍ່ມີປັນຍາເນາະ ກໍເລີຍທະເລາະເບາະແວ້ງກັນຈົນເປັນເລື່ອງເປັນລາວ ຈົນໄດ້ຍົກກອງທັບອອກໄປຕີກັນ ຍ້ອນນ້ຳສຳລັບໃສ່ເຂົ້າກ້າຊື່ໆ. ທັງສອງຝ່າຍກໍຍົກທັບອອກໄປຊິຕີກັນ. ສະໄໝນັ້ນເອງ ພະສຳມາສຳພຸດທະເຈົ້ານີ້ ເພິ່ນກໍເຂົ້າພະມະຫາກະລຸນາສະມາບັດ ແຜ່ຂາຍພະຍານໄປ ກໍເຫັນເຫດວ່າ ໂອ້ ພະຍາດທັງສອງຝ່າຍຂອງເຮົານີ້ຈະພິນາດ ຍ້ອນອາໄສນ້ຳນີ້ແຫຼະ. ຄັນເຮົາບໍ່ໄປນີ້ນະ ຈັ່ງໃດກໍຂ້າຟັນລັນແທງກັນ ຈະມີເລືອດນອງໄປຕາມແມ່ນ້ຳນີ້ແຫຼະ ວ່າຊັ້ນ. ເອົາແຫຼະ ເຮົາຈະໄປ. ໃນຂະນະທີ່ສອງຝ່າຍກຳລັງຈະສູ້ຮົບກັນ ພະສຳມາສຳພຸດທະເຈົ້າກໍເຂົ້າສະມາບັດຈະເລີນອະພິນຍາ ເຫາະໄປນັ່ງຢູ່ເທິງອາກາດ. ອົງກໍນັ່ງຢູ່ເທິງອາກາດລະຫວ່າງສອງຟາກຝັ່ງແມ່ນ້ຳໂລຫິນີ ກ່ອນທີ່ສອງຝ່າຍຈະຕີກັນ. ກໍຕັດຖາມວ່າ ທ່ານທັງຫຼາຍ ພະຍາດທັງຫຼາຍເອີຍ, ພວກທ່ານທະເລາະເບາະແວ້ງກັນດ້ວຍເລື່ອງອີ່ຫຍັງນໍ? ກໍຕອບວ່າ ບໍ່ຮູ້ ບໍ່ຮູ້ເລື່ອງດອກວ່າເປັນເລື່ອງອີ່ຫຍັງ. ແລະຜູ້ໃດຈະຮູ້ລະ? ພວກອຳມາດຈະຮູ້. ອຳມາດກໍຖາມລົງໄປເລື້ອຍ ຖາມລົງໄປເລື້ອຍ. ສຸດທ້າຍແລ້ວ ມັນບໍ່ແມ່ນເລື່ອງໃຫຍ່ເລື່ອງຕີຫຍັງ, ຜິດກັນຍ້ອນນ້ຳ. ພະພຸດທະເຈົ້າກໍຖາມວ່າ ທ່ານທັງຫຼາຍ, ນ້ຳມີຄ່າສ່ຳໃດ? ນ້ຳນີ້ນະ. ແລ້ວກະສັດເດ ມີຄ່າສ່ຳໃດ? ທຸກຄົນກໍບອກວ່າ ນ້ຳມີຄ່ານ້ອຍ, ແຕ່ພວກກະສັດມີຄ່າຫຼາຍ, ຄ່າປະມານບໍ່ໄດ້. ຊິເອົາຂອງໃຫຍ່ໆຄືກະສັດນີ້ນະ ໄປແລກກັບຂອງນ້ອຍໆນີ້ບໍ? ກະສັດມີຄ່າຫຼາຍປານນີ້ ຊິໃຫ້ມາຂ້າຟັນລັນແທງກັນຕາຍເພາະນ້ຳທີ່ມີຄ່ານ້ອຍນີ້ ມັນສົມຄວນແລ້ວບໍ? ມັນເໝາະແລ້ວບໍ? ຄົນເຮົາກໍເປັນແບບນີ້ເນາະ. ໂດຍສ່ວນຫຼາຍແລ້ວພວກເຮົາກໍເອົາເລື່ອງເລັກໆນ້ອຍໆນີ້ແຫຼະ ຍົກຂຶ້ນມາເປັນປະເດັນ ໃຫ້ມີວາທະ ກ່າວຂົ່ມເຫງ ກ່າວສຽດແທງເຊິ່ງກັນແລະກັນ ເປັນເຫດໃຫ້ເກີດຄວາມບາດໝາງ ທະເລາະວິວາດ ເປັນເຫດໃຫ້ບໍ່ຜາສຸກຂຶ້ນ. ສຸດທ້າຍມີການທຸບຕີ ມີການຂ້າຟັນລັນແທງກັນ ກໍຍ້ອນເລື່ອງເລັກໆນ້ອຍໆ. ພະພຸດທະເຈົ້າກໍເລີຍຕັດແບບນີ້ວ່າ ພວກທ່ານຄິດດີແລ້ວບໍ? ຈະເອົາຊີວິດຂອງກະສັດມາແລກກັບນ້ຳອັນມີຄ່ານ້ອຍນີ້ ມັນສົມຄວນບໍ? ເລີຍໄດ້ຕັດຄາຖາທີ່ອາດຕະມາເວົ້າໄປເມື່ອກີ້ນີ້. ສຸສຸຂັງ ວະຕະ ຊີວາມະ ເວລິເນສຸ ອະເວລິໂນ ເວລິເນສຸ ມະນຸດເສສຸ ວິຫະລາມະ ອະເວລິໂນ ສຸສຸຂັງ ວະຕະ ຊີວາມະ ອາຕຸເລສຸ ອະນາຕຸລາ ອາຕຸເລສຸ ມະນຸດເສສຸ ວິຫະລາມະ ອະນາຕຸລາ ສຸສຸຂັງ ວະຕະ ຊີວາມະ ອຸດສຸເກສຸ ອະນຸດສຸກາ ອຸດສຸເກສຸ ມະນຸດເສສຸ ວິຫະລາມະ ອະນຸດສຸກາ. ນະ ແປວ່າແນວໃດ? ໃນບັນດາຄົນຜູ້ມີເວນ ເຮົາເປັນຜູ້ບໍ່ມີເວນ ຢູ່ສະບາຍໜໍ. ໃນບັນດາມະນຸດທັງຫຼາຍມີເວນກັນຢູ່ ເຮົາບໍ່ມີເວນເປັນຢູ່. ໃນບັນດາຄົນຜູ້ເດືອດຮ້ອນ ເຮົາເປັນຜູ້ບໍ່ເດືອດຮ້ອນ ຢູ່ສະບາຍໜໍ. ໃນບັນດາມະນຸດຜູ້ເດືອດຮ້ອນ ເຮົາເປັນຜູ້ບໍ່ເດືອດຮ້ອນຢູ່. ໃນບັນດາຄົນຜູ້ຂົນຂວາຍ ເຮົາເປັນຜູ້ບໍ່ຂົນຂວາຍ ຢູ່ສະບາຍດີໜໍ. ໃນບັນດາມະນຸດຜູ້ຂົນຂວາຍນັ້ນ ເຮົາເປັນຜູ້ບໍ່ຂົນຂວາຍຢູ່. ເນີ້ຍ ພະສຳມາສຳພຸດທະເຈົ້າຕັດພຸດທະພົດບົດນີ້ເອົາໄວ້. ກ່ອນທີ່ພະອົງຈະຕັດພຸດທະພົດ ພະອົງກໍບອກວ່າ ທ່ານທັງຫຼາຍເອີຍ, ພວກທ່ານນີ້ນະ ຮຸ່ມຮ້ອນດ້ວຍກິເລດ, ແຕ່ເຮົາເປັນຜູ້ບໍ່ຮຸ່ມຮ້ອນ, ເປັນຜູ້ບໍ່ຂົນຂວາຍ, ເປັນຜູ້ບໍ່ມີເວນ. ພວກທ່ານມີເວນກັນຢູ່, ແຕ່ຂ້ອຍນີ້ບໍ່ມີເວນ, ຂ້ອຍຄືສະບາຍແທ້, ບໍ່ຄືພວກເຈົ້າເນາະ. ເບິ່ງແມ້ພວກເຈົ້ານີ້ນະ, ຍົກດາບ, ຍົກອາວຸດ, ຍຸດໂທປະກອນ ມາເຂັ່ນຂ້າຮາວີກັນ, ແຕ່ຂ້ອຍບໍ່ມີເລີຍເນາະ ໂຕນັ້ນເນາະ, ຂ້ອຍບໍ່ມີເລີຍ ວ່າຊັ້ນ. ຂ້ອຍບໍ່ມີເວນ, ບໍ່ມີຄວາມເດືອດຮ້ອນ, ບໍ່ມີການຂົນຂວາຍອີ່ຫຍັງ, ຂ້ອຍຢູ່ສະບາຍເນາະ. ກໍເລີຍໄດ້ຕັດພຸດທະພົດບົດນີ້. ຄາຖາທີໜຶ່ງບອກວ່າ ສຸສຸຂັງ ວະຕະ ຊີວາມະ ເວລິເນສຸ ອະເວລິໂນ. ໃນບັນດາຄົນຜູ້ມີເວນ, ຂ້ອຍບໍ່ມີເວນ, ຂ້ອຍຈັ່ງແມ່ນຢູ່ສະບາຍເປັນສຸກແທ້ໆ. ເວລິເນສຸ ມະນຸດເສສຸ ວິຫະລາມະ ອະເວລິໂນ. ໃນບັນດາມະນຸດທັງຫຼາຍຜູ້ກຳລັງມີເວນຕໍ່ກັນຢູ່, ຂ້ອຍບໍ່ມີເວນເປັນຢູ່, ໂອ້ຍ ຢູ່ສະບາຍຫຼາຍ. ເວນນີ້ຄືຫຍັງແມ່ຂາວ? ເວນນີ້ ຮະ? ເວນນີ້ຄືຫຍັງ? ເວນນີ້ ຄວາມຜູກໂກດ, ຄວາມໂກດ, ຄວາມຜູກໂກດນີ້ເອີ້ນວ່າເວນເນາະ. ແຕ່ວ່າເວນເວົ້າກວ້າງໄປກ່ອນກໍຫັ້ນກະໄດ້. ເວນຫ້າ ເຄີຍໄດ້ຍິນບໍ່? ເວນຫ້າມີຫຍັງແດ່ລະ? ການຂ້າສັດ, ການລັກຊັບ, ການປະພຶດຜິດໃນກາມ, ການເວົ້າຕົວະ, ການດື່ມນ້ຳເມົາ ເອີ້ນວ່າເວນ. ອັນນີ້ເປັນເວນ ເພິ່ນວ່າ. ໃນບັນດາຄົນມີເວນຢູ່, ຂ້ອຍບໍ່ມີເວນ, ໂອ້ຍ ຂ້ອຍສະບາຍແທ້. ເວລາເຮົາຂ້າສັດນີ້ນະ, ໃຈເຮົາດີຫຼືບໍ່ດີ? ໃຈບໍ່ດີເນາະ. ເວລາໃຈບໍ່ດີ ສົ່ງຜົນເປັນສຸກຫຼືເປັນທຸກ? ສົ່ງຜົນເປັນທຸກໃນອະນາຄົດພ້ອມ, ເດືອດຮ້ອນເນາະ. ແມ້ແຕ່ການລັກຊັບ, ການປະພຶດຜິດໃນກາມ, ການເວົ້າຕົວະ ເປັນຕົ້ນ, ກະເອີ້ນວ່າເວນແບບນີ້ຄືກັນ. ສະນັ້ນ ຄົນມີເວນນີ້ທຸກ ຍາດໂຍມເອີຍ, ຄົນມີເວນນີ້ນອນເປັນທຸກ. ໂກດຜູ້ນີ້, ເຄືອງຜູ້ນັ້ນ, ບໍ່ພໍໃຈຜູ້ນີ້, ບໍ່ພໍໃຈຜູ້ນັ້ນ, ມີແຕ່ຄວາມຂັດເຄືອງເກີດຂຶ້ນຢູ່ໃນໃຈ. ເຖິງຈະໄດ້ດີມີສຸກປານໃດກໍຕາມເຖາະ, ເປັນເຈົ້າໃຫຍ່ນາຍໂຕ, ມີຊັບສົມບັດພັດສະຖານອຸດົມສົມບູນ, ເຄື່ອງອຳນວຍຄວາມສະດວກດີ, ແຕ່ເວນມັນຍັງຢູ່ໃນໃຈ, ມັນກໍທຸກຄືເກົ່າ, ແມ່ນບໍ່? ອ້າວ ສົມມຸດວ່າ ເຮືອນຫຼັງງາມໆ, ລົດຄັນງາມໆ, ເຂົ້າປາອາຫານດີໆ, ຍົດຖາບັນດາສັກສູງສົ່ງ, ບໍລິວານແວດລ້ອມ, ແຕ່ຈິດໃຈມັນເຕັມໄປດ້ວຍຄວາມໂກດ, ເຕັມໄປດ້ວຍຄວາມຜູກໂກດ, ເຕັມໄປດ້ວຍຄວາມພະຍາບາດມາດຮ້າຍ, ຄວາມຄິດບຽດບຽນຄົນອື່ນ, ສຸກບໍ່? ບໍ່ສຸກ. ຄິດແຕ່ຢາກຂ້າແກລ້ງຄົນອື່ນ, ຄິດແຕ່ຢາກລັກຂະໂມຍຂອງຄົນອື່ນມາເປັນຂອງຕົນ, ຄິດແຕ່ຢາກຈະປະພຶດຜິດໃນບຸດພັນລະຍາຄົນອື່ນ, ຢາກແຕ່ຈະຕົວະຈະຕົ້ມຜູ້ອື່ນຢູ່ນີ້, ມັນເປັນສຸກບໍ່? ພໍໄປອອກມາທຸກເນາະ. ຄັນພວກເຮົາມີສິ່ງເຫຼົ່ານີ້ຢູ່ ພວກເຮົາທຸກບໍ່? ທຸກ. ຜູ້ໃດຈະບໍ່ທຸກບາດນີ້? ຜູ້ບໍ່ມີເວນເນາະ. ພະພຸດທະເຈົ້າກໍເລີຍບອກວ່າ ໃນບັນດາຄົນມີເວນ ຂ້ອຍບໍ່ມີ ຈັ່ງແມ່ນຂ້ອຍເປັນສຸກແທ້. ຂ້ອຍເປັນສຸກແທ້ນໍ ຂ້ອຍບໍ່ມີເວນກັບໃຜນີ້ນະ. ບໍ່ໄດ້ຈອງລ້າງຈອງຜານໃຜ, ບໍ່ໄດ້ພະຍາບາດມາດຮ້າຍໃຜ, ບໍ່ໄດ້ຄິດບໍ່ດີຕໍ່ໃຜ. ໂອ້ຍ ຂ້ອຍຄືມີສຸກແທ້, ຂ້ອຍຄືມີສຸກແທ້, ຢູ່ສະບາຍແທ້ຂ້ອຍນີ້ນະ. ເພາະວ່າພວກພີ່ນ້ອງເພິ່ນກຳລັງມີເວນຕໍ່ກັນແມ່ນບໍ່? ກໍຈະເຂັ່ນຂ້າຮາວີກັນ. ເພິ່ນກໍເລີຍບອກວ່າ ເບິ່ງຂ້ອຍນີ້ແມ້, ຂ້ອຍມີສຸກຫຼາຍ. ເພາະເຫດໃດຂ້ອຍຈຶ່ງມີສຸກ? ຂ້ອຍບໍ່ມີເວນ, ຂ້ອຍບໍ່ມີເວນ. ຢາກມີສຸກບໍ່ພວກເຮົາແມ່ຂາວ? ເຮັດຈັ່ງໃດດີ? ບໍ່ມີເວນກັບໃຜໆ ແມ່ນບໍ່? ອາດຕະມາຍັງມັກໃຈພະສາລີບຸດເດ້. ທ່ານພະສາລີບຸດເພິ່ນອຸປະມາເພິ່ນໄວ້ດີໆ ແມ່ນ ໃນວຸດທິສູດ ມີພະອົງໜຶ່ງໄປກ່າວຕູເພິ່ນ, ກ່າວຕູວ່າພະສາລີບຸດນີ້ກະທົບກະທັ່ງເພິ່ນ, ຕັ້ງໃຈເອົາຜ້າສັງຄານີ້ໄປຟາດເພິ່ນ, ບໍ່ຍອມຂໍໂທດແລ້ວກໍໜີ ວ່າຊັ້ນ. ພະພຸດທະເຈົ້າເລີຍໃຫ້ພິກຂຸອົງໜຶ່ງໄປເອີ້ນພະສາລີບຸດມາຖາມ, ສາລີບຸດເອີຍ, ໄດ້ຍິນວ່າເຈົ້ານີ້ນະ ຖືກພິກຂຸອົງນີ້ກ່າວຫາວ່າເຈົ້ານີ້ກະທົບກະທັ່ງລາວດ້ວຍຜ້າຈີວອນ ຜ້າສັງຄາຕິ ແລ້ວບໍ່ຂໍຂະມາລາໂທດ ແລະ ໜີໄປ ແມ່ນແທ້ບໍ່? ພະສາລີບຸດບໍ່ຕອບວ່າແມ່ນຫຼືບໍ່ແມ່ນເດ້. ພະສາລີບຸດບອກວ່າ ຂ້າແຕ່ພະອົງຜູ້ຈະເລີນ, ບຸກຄົນໃດກໍຕາມ ເປັນຜູ້ບໍ່ມີກາຍະຄະຕາສະຕິ, ບໍ່ເອົາສະຕິເຂົ້າມາຕັ້ງໄວ້ໃນກາຍນີ້, ຍ່ອມກະທົບກະທັ່ງຜູ້ອື່ນ ແລ້ວບໍ່ຂໍໂທດຫຼີກໄປ ເປັນໄປໄດ້ຂ້ານ້ອຍ. ແຕ່ຂ້ານ້ອຍນີ້ນະ ເປັນຜູ້ບໍ່ມີເວນ, ໃຈຂອງຂ້ານ້ອຍນີ້ນະ ບໍ່ມີເວນ ບໍ່ມີໄພ ບໍ່ມີປະມານເລີຍ ເພິ່ນວ່າ. ໃຈຂອງຂ້ານ້ອຍນີ້ເໝືອນກັບແຜ່ນດິນ. ເປັນຄວາມຈິງວ່າແຜ່ນດິນນີ້ບໍ່ໄດ້ອຶດອັດ, ບໍ່ໄດ້ລະອາ, ບໍ່ໄດ້ລັງກຽດຕໍ່ສິ່ງທີ່ບຸກຄົນເອົາໄປຖິ້ມລົງ. ບາງຄົນເອົາອຸດຈາລະໄປຖິ້ມລົງແຜ່ນດິນ, ເອົາປັດສະວະໄປຖິ້ມລົງແຜ່ນດິນ, ເອົາຂອງເນົ່າເສຍໄປຖິ້ມລົງແຜ່ນດິນ, ບາງຄົນເອົາຂອງສະອາດກໍຕາມໄປຖິ້ມລົງແຜ່ນດິນ, ໄປຂຸດໄປເຈາະແຜ່ນດິນກໍຕາມ, ແຕ່ກໍປາກົດວ່າແຜ່ນດິນນັ້ນບໍ່ໄດ້ອຶດອັດ, ບໍ່ໄດ້ລະອາ, ບໍ່ໄດ້ລັງກຽດຕໍ່ສິ່ງສົກກະປົກໂສໂຄກທີ່ຕົກລົງມານັ້ນເລີຍ. ແມ້ສັນໃດ ໃຈຂອງຂ້ານ້ອຍກໍເໝືອນກັບແຜ່ນດິນ. ເພິ່ນບອກວ່າໃຈເພິ່ນຄືແຜ່ນດິນນີ້. ອີກຢ່າງໜຶ່ງ ນ້ຳນີ້ນາ ເພິ່ນວ່າ ຊຳລະລ້າງທັງສິ່ງສະອາດ ທັງສິ່ງທີ່ບໍ່ສະອາດ, ຊຳລະລ້າງທັງອຸດຈາລະ ທັງປັດສາວະ, ແຕ່ບໍ່ໄດ້ລັງກຽດດຽດສັນຕໍ່ສິ່ງເຫຼົ່ານັ້ນເລີຍ. ແມ້ສັນໃດ ໃຈຂອງຂ້ານ້ອຍກະກວ້າງໃຫຍ່ໄພສານ, ບໍ່ມີເວນ ບໍ່ມີໄພ ເໝືອນກັບນ້ຳນັ້ນແຫຼະ. ໄຟກະໄໝ້ສິ່ງຕ່າງໆທີ່ຄວນໄໝ້, ບໍ່ວ່າຈະເປັນຂອງສະອາດ ຂອງບໍ່ສະອາດ, ບໍ່ວ່າຈະເປັນອຸດຈາລະປັດສາວະເປັນຕົ້ນ, ຂອງເນົ່າເສຍເປັນຕົ້ນກໍຕາມ, ໄຟໄໝ້ໝົດ. ໄຟກໍບໍ່ໄດ້ລັງກຽດຕໍ່ສິ່ງເຫຼົ່ານັ້ນແມ້ແຕ່ໜ້ອຍ. ສັນໃດ ໃຈຂອງຂ້ານ້ອຍກໍເໝືອນໄຟນັ້ນແຫຼະ, ກວ້າງໃຫຍ່ໄພສານ, ບໍ່ມີເວນ ບໍ່ມີໄພກັບໃຜ. ຫຼືເໝືອນກັບລົມ, ເພິ່ນກໍອະທິບາຍໄປຫຼາຍແນວ, ແຕ່ຈະບໍ່ເວົ້າໃຫ້ໝົດມື້ນີ້ເນາະ. ກຳລັງຈະເວົ້າໃຫ້ຟັງວ່າ ເວລາໃຈຂອງເພິ່ນບໍ່ມີເວນຫັ້ນນະ, ເວລາໃຈຂອງເພິ່ນບໍ່ມີເວນ, ມັນກໍບໍ່ມີທຸກ, ແລະກໍຄວາມຄິດກະທົບກະທັ່ງໃຜກໍບໍ່ມີເນາະ. ເພິ່ນກຳລັງສັນລະເສີນວ່າ ກາຍະຄະຕາສະຕິນີ້ນະ ເປັນເຫດໃຫ້ບຸກຄົນນີ້ບໍ່ມີເວນບໍ່ມີໄພກັບຜູ້ໃດ. ຄັນຜູ້ໃດໃສ່ໃຈໃນກາຍະຄະຕາສະຕິຢູ່, ໃຈຂອງເຂົາຈະບໍ່ມີເວນບໍ່ມີໄພ, ບໍ່ເປັນອັນຕະລາຍຕໍ່ຜູ້ໃດ ແລະ ຢູ່ເປັນສຸກ. ຖ້າພວກເຮົາຕ້ອງການຄວາມຜາສຸກ, ເງິນທອງອາດຈະບໍ່ແມ່ນຄຳຕອບ, ຄວາມເປັນໃຫຍ່ໄມ້ສູງອາດຈະບໍ່ແມ່ນຄຳຕອບ. ຄົນທີ່ເປັນສຸກບໍ່ແມ່ນຄົນລ່ຳຄົນລວຍເນາະ, ສຸກກາຍເດ້, ຄົນລວຍສຸກກາຍເນາະ. ຄົນເປັນໃຫຍ່ໄມ້ເຕສຸກກາຍ, ແຕ່ວ່າໃຈເຂົາອາດຈະທຸກກວ່າເຮົາຫຼາຍເທົ່າໂຕກໍມີ. ບາງຄົນເໝືອນຈະເປັນສຸກເດ້, ຂີ່ລົດແລນໂລເວີ ແລນຄຣູເຊີ ແລມໂບກີນີ ອີ່ຫຍັງກໍວ່າໄປແຫຼະ, ຄັນງາມໆ. ເຮືອນຢູ່ກະປານລາຊະວັງພຸ້ນແຫຼະ, ເງິນໃນບັນຊີກໍຫຼາຍ, ແຕ່ວ່າທຸກໆກໍມີ. ສະແດງວ່າເຫດໃຫ້ມີຄວາມສຸກນີ້ ມັນອາດຈະບໍ່ແມ່ນສິ່ງເຫຼົ່ານັ້ນ. ບາງຄົນຂົນຂວາຍສະແຫວງຫາສິ່ງເຫຼົ່ານີ້ ຊັບສົມບັດ, ຄວາມເປັນໃຫຍ່ເປັນໂຕ, ຊື່ສຽງກຽດຕິຍົດ ຕະຫຼອດຊີວິດເລີຍ ບໍ່ມີເວລາຢຸດສະແຫວງຫາ. ສຸດທ້າຍແລ້ວມັນບໍ່ມີອີ່ຫຍັງເລີຍ. ເຫຼວເປົ່າສິ່ງເຫຼົ່ານີ້ ເອົາໄປນຳກໍເອົາໄປບໍ່ໄດ້ ແມ່ນບໍ່? ທັງໆທີ່ເວລາຜ່ານມາ ຂ້ອຍຂ້າຄົນໄປເທົ່າໃດບໍ່ຮູ້ລະ, ຂ້າສັດໄປເທົ່າໃດຈື່ບໍ່ໄດ້ລະ, ບຽດບຽນຄົນອື່ນດ້ວຍໄມ້ຄ້ອນແກ່ນກ້ອນດິນ ສາດຕາອາວຸດ ດ້ວຍໂທດທັນທັງຫຼາຍ ເທົ່າໃດນັບບໍ່ຖ້ວນລະ. ຕ້ອງສໍ້ ຕ້ອງໂກງ ຕ້ອງຕົວະ ຕ້ອງຕົ້ມຄົນອື່ນມາບໍ່ແມ່ນໜ້ອຍ. ເພື່ອຫຍັງ? ເພື່ອລາບຍົດສັນລະເສີນ ຍົດຖາບັນດາສັກ. ແຕ່ສຸດທ້າຍຂ້ອຍກໍຖິ້ມສິ່ງເຫຼົ່ານີ້ໄປເບິດ. ໃນລະຫວ່າງນັ້ນຂ້ອຍທຸກບໍ່ທຸກນີ້? ສຸດທ້າຍຂົ້ວນ້ຳເຫຼວ ເຫຼວເປົ່າ. ຄວາມສຸກອາດຈະບໍ່ໄດ້ເກີດຈາກສິ່ງພາຍນອກແລ້ວບັດນີ້, ມັນອາດຈະມາຈາກທາງໃນ ຄືຈິດໃຈຂອງພວກເຮົານີ້ເນາະ. ເຮັດຈັ່ງໃດເຮົາບໍ່ໂກດໝູ່? ຊ່ວງໃດທີ່ເຮົາບໍ່ໂກດເຄືອງຜູ້ໃດ ເຮົາມາສັງເກດເບິ່ງ ເຮົາມີສຸກຂະໜາດແມ່ນບໍ່? ຂ້ອຍບໍ່ໄດ້ໂກດເຄືອງໃຜ, ບໍ່ໄດ້ພະຍາບາດມາດຮ້າຍໃຜ, ບໍ່ໄດ້ຄິດບໍ່ດີຕໍ່ໃຜ. ໂອ້ຍ ຄືມີສຸກອີ່ຫຼີ. ຢາກສຸກກໍຕ້ອງພະຍາຍາມບຳບັດໃຈເຮົາພີ້ແຫຼະບັດນີ້, ພະຍາຍາມບຳບັດໃຈຂອງເຮົາເອງ. ເອົາຫຍັງມາບຳບັດລະ? ທຳມະຄຳສອນນີ້ແຫຼະເນາະ. ຟັງທຳເລື້ອຍໆ, ເອົາມາພິນິດພິຈາລະນາຮິນຕອງເລື້ອຍໆ, ເອີ້ນວ່າປະຕິບັດ. ປະຕິບັດທຳກໍຄືພິຈາລະນາທຳນັ້ນເອງເນາະ. ການເອົາທຳມະມາພິຈາລະນາ ກໍຊື່ວ່າກຳລັງປະຕິບັດຢູ່ ໃຫ້ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ, ເຫັນຄວາມຈິງຂອງມັນນັ້ນແຫຼະ. ພະຜູ້ມີພະພາກເຈົ້າເລີຍຕັດໄວ້ແບບນີ້, ໃນບັນດາຄົນມີເວນ, ຂ້ອຍຢູ່ແບບບໍ່ມີເວນຈັ່ງແມ່ນສະບາຍນໍ. ສຸສຸຂັງ ວະຕະ ຊີວາມະ ອາຕຸເລສຸ ອະນາຕຸລາ ອາຕຸເລສຸ ມະນຸດເສສຸ ວິຫະລາມະ ອະນາຕຸລາ. ໃນບັນດາຄົນເດືອດຮ້ອນ, ຂ້ອຍເປັນຜູ້ບໍ່ເດືອດຮ້ອນ ຢູ່ສະບາຍນໍ. ໃນບັນດາມະນຸດທັງຫຼາຍຜູ້ເດືອດຮ້ອນຢູ່, ຂ້ອຍບໍ່ເດືອດຮ້ອນຢູ່ນໍ. ຂ້ອຍຄືສະບາຍແທ້, ຂ້ອຍບໍ່ໄດ້ເດືອດຮ້ອນ. ດຽວນີ້ພວກເຮົາເດືອດຮ້ອນຍ້ອນຫຍັງ? ກິເລດນະ, ບໍ່ແມ່ນແຕ່ຄວາມໂກດແມ່ນບໍ່? ອິດສາໝູ່ນີ້ ເປັນກິເລດຢ່າງໜຶ່ງບໍ່? ເປັນ. ຖືເນື້ອຖືໂຕເປັນກິເລດຢ່າງໜຶ່ງບໍ່? ຂີ້ຖີ່ເດ້ ເປັນກິເລດຢ່າງໜຶ່ງ. ທໍ້ແທ້ທໍ້ຖອຍເດ້ ເປັນກິເລດຢ່າງໜຶ່ງ. ກິເລດນີ້ມັນເຮັດໃຫ້ເຮົານີ້ເດືອດຮ້ອນ. ເຮົາເຄີຍອິດສາຜູ້ໃດຜູ້ໜຶ່ງບໍ່? ເຄີຍບໍ່? ເຄີຍແທ້ບໍ່? ຢ່າບອກວ່າເຄີຍນະ, ບອກວ່າເປັນຕະຫຼອດ, ຕ້ອງບອກຈັ່ງຊີ້. ເປັນຢູ່ຕະຫຼອດວ່າຊີ້ ອັນອິດສາໝູ່ນີ້ນະ. ມັນເປັນແບບນັ້ນອີ່ຫຼີເນາະ. ເຫັນຜູ້ອື່ນ ບາງຄົນເຫັນຜູ້ອື່ນໄປເຮັດບຸນ ຕົວເອງບໍ່ໄດ້ໄປ ກໍຍັງອິດສາຢູ່ເດ້ ບາງເທື່ອກໍໄດ້. ແທນທີ່ໜ້າຈະຊື່ນຊົມຍິນດີນຳໝູ່ເນາະ. ໂອ້ຍ ສາທຸເດີ ພວກເຈົ້າມີໂອກາດໄດ້ເຮັດບຸນສຸນທໍລະທານ, ຂ້ອຍບໍ່ໄດ້ເຮັດ ເນື່ອງຈາກວ່າກິດການງານຂອງຂ້ອຍ, ສະພາບຄອບຄົວຂອງຂ້ອຍບໍ, ເງື່ອນໄຂຂ້ອຍບໍ່ສະດວກ. ຊື່ນຊົມຍິນດີນຳເດີ. ບໍ່, ບາງຄົນອິດສາເຂົາ, ນາງອັນນັ້ນຄືໄດ້ເຮັດ, ຂ້ອຍຄືບໍ່ໄດ້ເຮັດ ເພິ່ນນະ. ເສຍຊ້ຳເສຍບຸນເນາະ ແມ່ອອກຕິ, ເສຍບຸນຊ້ຳ, ແທນທີ່ຈະໄດ້ບຸນ ເສຍບຸນ. ຕ້ອງປ່ຽນໃຈໃໝ່ເນາະ, ປ່ຽນໃໝ່ບາດນີ້, ບໍ່ອິດສາໝູ່ດອກ. ໝູ່ເຮັດດີ ສາທຸເດີ, ໝູ່ໄດ້ດີມີສຸກ ສາທຸເດີ, ຢູ່ດົນໆເດີ ມີສຸກດົນໆເດີ. ຕ້ອງໃສ່ໃຈແບບນີ້ ບາດນີ້ເອີ້ນວ່າມຸທິຕາເນາະ. ແຕ່ວ່າ ທຳມະຊາດຂອງພວກເຮົາຄືພວກເຮົາມັກອິດສາ, ອິດສາແລ້ວກໍເດືອດຮ້ອນ. ພໍອິດສາໝູ່ແລ້ວເຮັດຈັ່ງໃດດີ? ຂັດຂວາງໝູ່ບາດນີ້. ອິດສາໝູ່ໄດ້ລາບ ໄດ້ຍົດ ໄດ້ສັນລະເສີນ, ຂ້ອຍກໍຕ້ອງຂັດຂວາງໝູ່ເລີຍບາດນີ້. ເຮັດຈັ່ງໃດທ້າວອັນນີ້ນາງອັນນັ້ນຈະບໍ່ໄດ້ແບບນັ້ນ. ແທນທີ່ເຂົາໄດ້ດີມີສຸກ, ຕົວເອງຢາກໄດ້ດີມີສຸກຄືເຂົາ, ຕົວເອງຕ້ອງເຮັດຕົວເອງໃຫ້ໄດ້ແບບນັ້ນ. ແຕ່ກັບພະຍາຍາມໄປກຳຈັດເຂົາບາດນີ້, ກຳຈັດຕັດທອນເຫດທີ່ຈະເຮັດໃຫ້ເຂົານີ້ໄດ້ຄວາມສຸກຄວາມຈະເລີນ. ເນຍ ຈິດໃຈຂອງພວກເຮົາມັນເປັນແບບນັ້ນ. ສະນັ້ນພວກເຮົາກໍເລີຍເດືອດຮ້ອນ. ແມ້ແຕ່ຄວາມຖືເນື້ອຖືໂຕຄືກັນເດ້. ຄົນຖືເນື້ອຖືໂຕຫຼາຍທຸກຫຼາຍເດ້, ທຸກຫຼາຍ ຄົນຖືເນື້ອຖືໂຕຫຼາຍນີ້. ແຮ່ງເຈົ້າຖືເນື້ອຖືໂຕຫຼາຍສ່ຳໃດ, ເຈົ້າແຮ່ງທຸກຫຼາຍຂຶ້ນສ່ຳຫັ້ນ. ຄັນເຮົາລົດລົງ, ລົດຄວາມຖືເນື້ອຖືໂຕລົງ ໂອ້ຍ ມັນເບົາລົງ ຈິດໃຈຂອງເຮົານີ້ ມັນເບົາ ມັນອ່ອນລົງເດ້. ຄັນຜູ້ໃດບໍ່ຖືເນື້ອບໍ່ຖືໂຕ ສະບາຍ ສະບາຍ ໄປໃສກໍໄດ້ ຢູ່ບ່ອນໃດກໍໄດ້ ເຂົາຕຳໜິຕິຊິນນິນທາ ເຂົາດູໝິ່ນດູແຄນ ກໍຢູ່ໄດ້ສະບາຍ. ເພາະຫຍັງ? ຂ້ອຍບໍ່ໄດ້ຖືເນື້ອຖືໂຕຫັ້ນນະ. ຄັນຖືເນື້ອຖືໂຕຂຶ້ນມາທຸກ ທຸກ ເປັນພະກໍທຸກແບບພະ ຖືເນື້ອຖືໂຕ ເປັນໂຍມກໍທຸກແບບໂຍມເດ້ເນາະ. ຄັນຊັ້ນຄູບາອາຈານນີ້ນະ ອອກບວດເປັນບັນພະຊິດນີ້ ອອກບວດມາເພື່ອລະມານະ ຖືເນື້ອຖືໂຕນີ້ ນັບຕັ້ງແຕ່ເບື້ອງຕົ້ນແຫຼະ ເຈົ້າຕ້ອງໄປຂໍທານເຂົາກິນໄດ້ໃດ໋ ເຈົ້າບວດນີ້ ເຈົ້າຕ້ອງຍອມໄປຂໍທານເຂົາເຈົ້າກິນໄດ້. ຖືບາດໄປ ຢືນຢູ່ໜ້າເຮືອນເຂົາ ເຂົາຢາກຖວາຍກະຖວາຍ ເຂົາຊິດ່າກະດ່າແຫຼະ ຈຳເປັນແຫຼະ ເຮັດຈັ່ງໃດ? ເຈົ້າໄປຂໍທານເຂົາເຈົ້າກິນແມ່ນບໍ່? ສະນັ້ນ ລົດມານະຕັ້ງແຕ່ເບື້ອງຕົ້ນແຫຼະ. ເຈົ້າຈະເກີດໃນຕະກູນສູງສົ່ງປານໃດກໍຕາມ ເຈົ້າສະຫຼະສິ່ງເຫຼົ່ານັ້ນອອກມາ ມາບວດ ເຈົ້າກໍເປັນພຽງຂໍທານຄົນໜຶ່ງ ທີ່ພະຍາຍາມຢາກຝຶກຈິດຝຶກໃຈຕົວເອງໃຫ້ຢູ່ໄດ້ໃນທຸກສະຖານະພາບ ທຸກສະຖານະການແບບບໍ່ຕ້ອງທຸກ. ແຕ່ຄົນໂດຍສ່ວນຫຼາຍບໍ່ແມ່ນເນາະ. ບາງຄົນບວດເພື່ອໃຫ້ໄດ້ມີລາບສັກກາລະຄຳສັນລະເສີນ ແມ່ນບໍ່? ບາງຄົນຢາກມີຍົດຖາບັນດາສັກ ຢາກມີບໍລິວານຫຼາຍກໍບວດ. ບາງຄົນຢາກສະຫຼາດອາດຮູ້ກໍບວດກໍມີ. ແຕ່ຄວາມຄິດທີ່ຢາກຈະບວດເພື່ອສະຫຼະສິ່ງເຫຼົ່າອື່ນຖິ້ມນີ້ນະ ບໍ່ຄ່ອຍມີ. ເຮົານີ້ຢາກມີສຸກ ຢາກມີສຸກແບບບັນພະຊິດ, ແຕ່ວ່າພວກເຮົາບໍ່ຄ່ອຍຮູ້ອຸບາຍໃນການເປັນສຸກ. ເຫັນບໍ່ ບອກວ່າບ່ອນນີ້ຄັນ ມັນກໍຍ່າງໜີ ແມ່ນບໍ່? ດຽວໄປຍ່າງໄປຫາແຖວທິດຢີ້ ຊຽງຢີ້ຢູ່ ມັນກໍບອກວ່າແຖວນັ້ນຄັນ ມັນກໍຍ່າງໜີອີກ. ພວກເຮົາຄືກັນເດີ ແມ່ຂາວແມ່ຊີ ຢູ່ບ່ອນນີ້ ໂອ້ຍ ບໍ່ຄັກ ບໍ່ຄັກເບິດ ຜູ້ອື່ນບໍ່ຄັກເບິດນະ ບ່ອນຢູ່ບໍ່ຄັກ ໜີໄປຢູ່ບ່ອນໃໝ່ອີກແລ້ວ ໄປທະເລາະເບາະແວ້ງກັບບ່ອນໃໝ່ອີກແລ້ວ ບໍ່ພໍໃຈບ່ອນໃໝ່ໄປອີກ ໜີໄປຢູ່ບ່ອນໃໝ່ກໍໄປອີກ. ຄູບາອາຈານຄືກັນ ຕິແຕ່ບ່ອນຢູ່ ໄອ້ບໍ່ຕິກິເລດຕົວເອງຈັກໜ້ອຍ. ຄັນໃຈຕົວເອງມັນໜັກແໜ້ນ ມັນເຂັ້ມແຂງ ໃຈຂອງຕົວເອງມັນຖືກຝຶກຫັ້ນນະ. ໃນສະຖານທີ່ຢູ່ກໍເປັນພຽງສ່ວນໜຶ່ງເທົ່ານັ້ນແຫຼະ ແມ່ນບໍ່? ເປັນພຽງສ່ວນໜຶ່ງ ຢູ່ບ່ອນໃດມັນກໍຜາສຸກໄດ້. ແຕ່ວ່າພວກເຮົາບໍ່ໄດ້ຝຶກເນາະ ບໍ່ໄດ້ຝຶກ ຖືເນື້ອຖືໂຕຫຼາຍຂຶ້ນ ຫຼາຍຂຶ້ນ. ໂອ້ຍ ທຸກຫຼາຍ ທຸກຫຼາຍເນາະ. ສະນັ້ນຄູບາອາຈານ ແມ້ແຕ່ແມ່ຊີແມ່ຂາວຄືກັນໄດ໋ ທີ່ພວກເຮົາອອກມາບວດກໍເພື່ອມາລະກິເລດເຫຼົ່ານີ້ແຫຼະ ເຮັດໃຫ້ຕົວເອງບໍ່ເດືອດຮ້ອນນີ້ແຫຼະນະ. ພະຜູ້ມີພະພາກເຈົ້າກໍເລີຍບອກວ່າ ໃນບັນດາຄົນທີ່ເຂົາເຈົ້າເດືອດຮ້ອນເພາະກິເລດ ຂ້ອຍເປັນຜູ້ບໍ່ເດືອດຮ້ອນ ເປັນຢູ່ສະບາຍແທ້ໆເນາະ. ສະບາຍແທ້ ຂ້ອຍນີ້ບໍ່ເດືອດຮ້ອນ ເພາະບໍ່ມີກິເລດອັນເປັນເຄື່ອງເຮັດໃຫ້ເດືອດຮ້ອນ. ຄາຖາສຸດທ້າຍບອກວ່າ ສຸສຸຂັງ ວັດຕະຊີວາມະ ອຸດສຸເກສຸ ອະນຸດສຸກາ ອຸດສຸເກສຸ ມະນຸດເສສຸ ວິຫະຣາມະ ອະນຸດສຸກາ. ໃນບັນດາຄົນທີ່ຂົນຂວາຍຢູ່ ຂ້ອຍເປັນຜູ້ບໍ່ຂົນຂວາຍ ຂ້ອຍຢູ່ເປັນສຸກຢູ່ສະບາຍເນາະ. ໃນບັນດາມະນຸດທັງຫຼາຍທີ່ຂົນຂວາຍກັນຢູ່ ຂ້ອຍບໍ່ຂົນຂວາຍ ຈັ່ງແມ່ນຢູ່ສະບາຍແທ້ເດ້. ຊຸມື້ນີ້ພວກເຮົາຂົນຂວາຍອີ່ຫຍັງ ຍາດໂຍມ? ຂົນຂວາຍອີ່ຫຍັງ? ສະແຫວງຫາຮູບ ສະແຫວງຫາສຽງ ສະແຫວງຫາກິ່ນ ສະແຫວງຫາລົດຊາດ ສະແຫວງຫາສຳຜັດ. ຄັນເວົ້າເປັນພາສາບ້ານໆຈັກໜ້ອຍໜຶ່ງກໍຄື ສະແຫວງຫາລາບສັກກາລະ ສະແຫວງຫາຍົດຖາບັນດາສັກ ສະແຫວງຫາຄຳສັນລະເສີນ ສະແຫວງຫາກິດຕິສັບ ຍົດບໍລິວານຕ່າງໆ ສະແຫວງຫາຢູ່ພວກເຮົານີ້ ສະແຫວງຫາ. ຜູ້ມີກຳລັງໜ້ອຍກໍຢາກໄດ້ແບບໜ້ອຍຂອງຕົວເອງ, ຜູ້ມີກຳລັງຫຼາຍຂຶ້ນກໍຢາກໄດ້ກາມະຄຸນຫຼາຍໆຂຶ້ນກວ່າເກົ່າອີກ, ສະແຫວງຫາຢູ່ແບບນີ້ເນາະ. ຄັນຄະລືຫັດເຂົາກໍສະແຫວງຫາແບບຂອງເຂົາເນາະ, ບ່ອນໃດເປັນຕາມ່ວນຂ້ອຍຊິໄປທ່ຽວ, ບ່ອນໃດເປັນຕາເບິ່ງຂ້ອຍຊິໄປເບິ່ງ, ບ່ອນໃດເປັນຕາຟັງ ຂ້ອຍຊິໄປຟັງ, ໄກປານໃດກໍເຮັດ. ບ່ອນໃດເປັນຕາແຊບ ຂ້ອຍຊິໄປກິນ, ແພງປານໃດຂ້ອຍກໍຊື້. ອາດຕະມາໄປອ່ານຂ່າວ ເຫັນເຂົາເຈົ້າລົງຂ່າວນະ ມີເຫຼົ້າຂວດໜຶ່ງ ລາຄາ 96 ລ້ານບາດ. ເຫຼົ້າຂວດດຽວ ວາຍຂວດດຽວ ລາຄາ 96 ລ້ານບາດ ແມ່ອອກເອີຍ. ຈັກລ້ານຫຼຽນ? 3 ລ້ານຫຼຽນແມ່ນບໍ່? 3 ລ້ານກວ່າຫຼຽນ ຂວດດຽວໄດ໋ນີ້ໄດ໋. ແຕ່ກໍຍັງມີຄົນກິນ. ກໍນຶກໃນໃຈເລ່ນໆດອກວ່າ ເຫາະໄດ້ພຸ້ນບໍ່? ກິນເຂົ້າໄປຈອກໜຶ່ງແລ້ວນີ້ນະ. ມີຄົນກິນແມ່ນບໍ່? ມີຄົນຊື້ໄປເປັນເຈົ້າຂອງເສີຍ. ມັນບໍ່ແມ່ນກືນລະເປັນລ້ານບາດພຸ້ນຫວາ? ຫຼືວ່າກືນໜຶ່ງເປັນ 10 ລ້ານບາດພຸ້ນກໍບໍ່ຈັກເນາະ. ເອົາ ລອງຄິດເບິ່ງ ຂວດດຽວ ບໍ່ໄດ້ຂວດໃຫຍ່ນະ ຂວດວາຍທຳມະດາ 96 ລ້ານບາດ ແຕ່ເຂົາກໍສະແຫວງຫາເພື່ອກິນ. ກ່ອນເຂົາຈະໄດ້ມາກໍບໍ່ງ່າຍເນາະ. ນີ້ແຫຼະ ພວກເຮົາກໍສະແຫວງຫາຢູ່ແບບນີ້ ເພິ່ນວ່າ. ພະພຸດທະເຈົ້າບອກວ່າ ເພິ່ນເປັນຜູ້ບໍ່ສະແຫວງຫາແລ້ວ ຢູ່ເປັນສຸກແທ້. ບໍ່ເຊື່ອຖາມອາຈານແກ່ນເດີ. ເພິ່ນສະແຫວງຫາຈີວອນ ກວ່າຈະໄດ້ຈີວອນນີ້ ເພິ່ນເປັນທຸກຂະໜາດໃດ ກວ່າຈະໄດ້ຈີວອນມາ. ສະແຫວງຫາເຕັນອັນໜຶ່ງ ກວ່າຊິໄດ້ເຕັນອັນໜຶ່ງທຸກ. ສະແຫວງຫາຂາບາດອັນໜຶ່ງ ກວ່າຈະໄດ້ຂາບາດອັນໜຶ່ງທຸກເນາະ. ສະແຫວງຫາເກີບຄູ່ໜຶ່ງ ກວ່າຈະໄດ້ເກີບຄູ່ໜຶ່ງມັນທຸກ. ຄັນສະແຫວງຫາແລ້ວມັນທຸກ ທຸກ. ຄັນພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້ ມັນສຸກບາດນີ້. ໄດ້ກໍເອົາ ບໍ່ໄດ້ແລ້ວກໍຢ່າ. ບັນພະຊິດນີ້ມັກເຮັດແບບນີ້ເດ້. ເພິ່ນເວົ້າໄວ້ໃນຄຳອະທິບາຍຂອງຄາຖາ ເພິ່ນບອກວ່າ ບັນພະຊິດສະແຫວງຫາຫຼາຍອັນຫຼາຍຢ່າງ ເພາະອະເນສະນາ ຄືການສະແຫວງຫາສິ່ງທີ່ບໍ່ສົມຄວນ, ມີການປະກອບເວຊະກຳເປັນຕົ້ນ. ເປັນຈັ່ງໃດເວຊະກຳອະ? ໄປປົວເຂົາ, ເປັນໝໍຢູກໝໍຢາ, ປົວຜູ້ນີ້ຜີເຂົ້າເຈົ້າຊູນບໍ, ປົວຄົນເປັນພະຍາດບາດເຍົາບໍ, ນີ້ເອີ້ນວ່າເວຊະກຳ. ເຮັດຢູກຢາທາໜັງໃຫ້ເຂົາບໍ, ເອີ້ນວ່າເວຊະກຳ. ຫຼືວ່າຮັບສົ່ງຂ່າວສານໃຫ້ອອກຕົນຍາດໂຍມບໍ, ເອີ້ນວ່າທູຕະກຳ. ບາງຄົນກໍຕ້ອງໄປປູກຝັງລ້ຽງສັດເດ້. ມີບໍ່ຄູບາອາຈານລ້ຽງໄກ່ນີ້? ມີບໍ່ ພໍ່ແມ່ອອກວ່າ? ລ້ຽງໄກ່ແລ້ວຂາຍກໍຍັງມີບາງຄົນເນາະ. ໂອ້ຍ ຂີ້ຮ້າຍຫຼາຍ. ປູກຜັກກາດຂາຍກໍຍັງມີພຸ້ນນະ. ໜັກໆເຂົ້າເຮັດແຮມເບີເກີຂາຍ. ມັນຊິບໍ່ໄດ້ເປີດບໍລິສັດແຂ່ງກັບພວກແມ່ອອກນີ້ບໍ? ດຽວນີ້ພະມີບໍລິສັດຫຍັງ? ບໍລິສັດພະເຄື່ອງດຽວນີ້. ເຮັດພະເຄື່ອງແລ້ວກະໃຫ້ໂຍມມາບູຊາ. ໃຫ້ບູຊາກໍຄືຊື້ຫັ້ນແຫຼະ ຄັນວ່າພາສາບ້ານເຮົາເນາະ. ສະນັ້ນ ພະສົງເຂົາເຈົ້າກໍສະແຫວງຫາດ້ວຍການສະແຫວງຫາບໍ່ສົມຄວນ. ດຽວນີ້ໄປຫາຍາດໂຍມກໍເຂົ້າໄປຫາເຂົາ ເພື່ອຢາກໃຫ້ເຂົາຖວາຍແຕ່ເຂົ້າແຕ່ຂອງ, ນ້ອມໃຈໄປເວົ້າທຳມະກໍເວົ້າແຕ່ໃຫ້ເຂົາຖວາຍເຄື່ອງຖວາຍຂອງ. ອັນທີ່ເວົ້າບຳບັດກິເລດເຂົາບໍ່ຢາກເວົ້າດຽວນີ້. ມີຄູບາອາຈານບາງອົງ ອັນນີ້ຍາດໂຍມມາເວົ້າສູ່ຟັງເດ້, ອາຈານ ຂ້ານ້ອຍຟັງອາຈານອົງນັ້ນເພິ່ນເທດວ່າແບບນີ້, ເພິ່ນບອກວ່າພະໄຕປິດົກເພິ່ນຮູ້ໝົດ ແຕ່ວ່າບໍ່ເວົ້າ, ເຮົາຊິໄປເວົ້າເຮັດຫຍັງ? ຄັນໄປເວົ້າເລື່ອງລາວໃນພະໄຕປິດົກ ຍາດໂຍມກໍບໍ່ພໍໃຈ. ເຂົາກິນເຫຼົ້າ ເຈົ້າໄປເວົ້າເລື່ອງເຫຼົ້າບໍ່ດີ, ເຂົາຂ້າສັດ ເຈົ້າໄປເວົ້າເລື່ອງຂ້າສັດບໍ່ດີ ເຂົາກໍບໍ່ພໍໃຈ. ແມ່ນຄວາມເພິ່ນເວົ້າອີ່ຫຼີເດ້ເນາະ. ແຕ່ວ່າໃນເມື່ອເຂົາເຮັດສິ່ງທີ່ບໍ່ຖືກບໍ່ຕ້ອງຢູ່, ເຈົ້າບໍ່ສະກິດໃຈເຂົາ, ບໍ່ແນະນຳຕັກເຕືອນບອກກ່າວເຂົາ, ເຈົ້າກໍຊື່ວ່າກຳລັງຖິ້ມເຂົາລົງນະລົກ. ເຈົ້າຊື່ວ່າເປັນຄົນດີບໍ່ແບບນີ້? ນຶກອອກປະ? ອັນໃດທີ່ມັນບໍ່ຖືກກໍວ່າບໍ່ຖືກເນາະ, ແຕ່ວ່າຫາກວາລະໂອກາດເໝາະສົມ ຄວນເວົ້າຄວນແນະນຳກໍຄວນເວົ້າຄວນແນະນຳ, ບໍ່ແມ່ນຈະປ່ອຍເຂົາໄປ. ເຂົາຄິດບໍ່ຖືກ ເວົ້າບໍ່ຖືກ ເຮັດບໍ່ຖືກ ກໍປ່ອຍເຂົາໄປແບບນັ້ນແຫຼະ. ຂໍແຄ່ເຂົາມາຖວາຍອາຫານເຮົາກໍພໍ. ໂອ້ຍ ມັນກໍບໍ່ຄັກບໍ? ລໍກິນແຕ່ເຂົ້າເຂົານີ້ມັນຄັກຢູ່ບໍ່? ແມ່ອອກວ່າຄັກບໍ່? ລໍກິນແຕ່ເຂົ້າພໍ່ອອກແມ່ອອກນີ້ ບໍ່ຄັກປານໃດເນາະ. ອັນໃດດີເຮົາກໍວ່າດີ. ຖືກແລ້ວ ຖວາຍເຂົ້າປາອາຫານຫວານຄາວແກ່ຄະນະພະເຈົ້າພະສົງ ຖືກແລ້ວ. ແຕ່ວ່າເດີ ພໍ່ອອກແມ່ອອກ ຄັນພວກເຈົ້າໄປຂ້າມາ ບຸນຂອງພວກເຈົ້ານີ້ກໍແລກມາດ້ວຍບາບໄດ໋. ໂທດຂອງການຂ້າ ພວກເຈົ້າກໍຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກໄດ໋. ແຕ່ໃຫ້ທານເປັນບຸນ, ບຸນນີ້ກໍສົ່ງຜົນໃຫ້ເຈົ້າເປັນສຸກນັ້ນແຫຼະ, ແຕ່ວ່າມັນແລກມາດ້ວຍບາບ, ມັນບໍ່ຄຸ້ມໃດ໋. ຫຼືວ່າເຂົ້າຂອງເຈົ້າ, ເຈົ້າໄປລັກຜັກກາດເຂົາມາລວກມາຖວາຍພະ, ສົມມຸດເນາະ, ໄປຂະໂມຍເຂົາມານີ້ນະ, ມັນກໍແລກມາດ້ວຍບາບ. ຕອນເຈົ້າຖວາຍທານເປັນບຸນ, ຖືກຕ້ອງເປັນບຸນ, ແຕ່ຕອນເຈົ້າລັກຂະໂມຍເຂົາມາ ມັນເປັນບາບ, ມັນກໍຕ້ອງນຳເຈົ້າໄປປະສົບທຸກຢູ່. ເຮົາກໍຕ້ອງເວົ້າແບບນີ້ແມ່ນບໍ່? ອ້າວ ຄັນເຂົາໄດ້ສະຕິ ຖືກເຕືອນໃຈຂຶ້ນມາແລ້ວ, ເຂົາກໍຈະປັບປຸງແກ້ໄຂປ່ຽນແປງ ເຮັດໃນທາງທີ່ມັນຊອບມັນຕົງຍິ່ງຂຶ້ນນະ, ແບບນີ້ເນາະ. ເພາະສະນັ້ນເນາະ ຄູບາອາຈານກະຕ້ອງພະຍາຍາມເນາະ ຂ້ານ້ອຍເນາະ ເວັ້ນການລ້ຽງຊີບແບບບໍ່ສົມຄວນ, ໄປເວົ້າໃຫ້ແຕ່ເຂົາຖວາຍເຂົ້າປາອາຫານຫວານຄາວ, ຖວາຍປັດໄຈໄທຍະທຳ ກໍບໍ່ດີ ແມ່ນບໍ່? ເວົ້າແຕ່ແນວນັ້ນຫັ້ນນະ, ເວົ້າໝົດ. ບາງຄົນນີ້ເວົ້າເອົາອົກເອົາໃຈຍາດໂຍມ, ປະຈົບປະແຈງເຂົາ ເພື່ອໃຫ້ໄດ້ເຂົ້າຂອງຂອງເຂົາ. ບໍ່ໄດ້, ບໍ່ຄວນ. ບາງອົງເນາະ, ໂອ້ຍ ບໍ່ແມ່ນເຂົ້າຮອດຕົວເອງ ເພິ່ນບອກອີ່ຫຼີເດີ. ແມ່ອອກ ອາດຕະມາໄປອິນເດຍມາເດີ, ມີໃບໂພມາຕ້ອນພ້ອມ ມາເອົາເດີ ເພິ່ນ. ຢາກໃຫ້ແມ່ອອກຮັກແພງເພິ່ນຫັ້ນນະເນາະ. ແຕ່ຄັນໃສ່ໃຈໄດ້ດີວ່າເອົາໄວ້ບູຊາເດີ, ໃຫ້ເຈົ້ານຶກເຖິງພະພຸດ ພະທຳ ພະສົງໃຫ້ໄດ້ເດີ. ອັນນີ້ເປັນອົງແທນພະພຸດທະເຈົ້າ, ໃຫ້ເຈົ້ານີ້ນະ ເຮັດເບິ່ງໃບໂພແລ້ວນຶກເຖິງພະພຸດທະເຈົ້າເດີ. ກໍດີໄປ ອັນນັ້ນເນາະ, ບໍ່ໄດ້ຄິດວ່າເຂົາຈະມາເຄົາລົບເຫຼື້ອມໃສສັດທາເຮົາ, ກໍດີໄປນະ ໃນຖານະແບບນັ້ນ. ສະນັ້ນ ພະພຸດທະເຈົ້າກໍເລີຍຕັດແບບນີ້ແຫຼະວ່າ ໃນບັນດາຜູ້ຂົນຂວາຍຢູ່ ເຮົາເປັນຜູ້ບໍ່ຂົນຂວາຍ ເປັນສຸກຢ່າງຍິ່ງ, ຢູ່ເປັນສຸກ ຢູ່ສະບາຍ. ບັນພະຊິດຂົນຂວາຍບໍ່ຖືກຕ້ອງ, ແຕ່ຂ້ອຍບໍ່ໄດ້ຂົນຂວາຍແບບນັ້ນ, ຂ້ອຍຢູ່ສະບາຍເນາະ. ຄະລືຫັດຂົນຂວາຍສະແຫວງຫາກາມະຄຸນ, ທຸກເພາະກາມະຄຸນ, ແຕ່ຂ້ອຍບໍ່ທຸກເພາະເລື່ອງນັ້ນ, ຂ້ອຍຢູ່ສະບາຍເນາະ. ຫຼັງຈາກພະຜູ້ມີພະພາກເຈົ້າຕັດພຸດທະພົດນີ້ຈົບລົງ, ເຈົ້າສັກກະຍະກໍຕາມ, ເຈົ້າໂກລິຍະກໍຕາມ ທີ່ກຳລັງຈະສູ້ຮົບກັນ ໄດ້ຟັງທຳຈົບລົງ, ມີການບັນລຸເປັນພະໂສດາບັນຈຳນວນບໍ່ໜ້ອຍເລີຍ. ເພາະຄາຖານີ້, ບາງຄົນບັນລຸໂສດາບັນ, ບາງຄົນບັນລຸສະກະທາຄາມີ, ບາງຄົນບັນລຸອະນາຄາມີ, ເປັນຈຳນວນຫຼວງຫຼາຍ. ນີ້ເປັນອານຸພາບຂອງທຳມະເທສະໜາທີ່ພະສຳມາສຳພຸດທະເຈົ້າສະແດງໄວ້ເນາະ, ນຳມາບອກມາກ່າວ ມາເລົ່າໃຫ້ຍາດໂຍມຟັງ. ນິທານເລື່ອງນີ້ ເລື່ອງທີ່ກ່ຽວກັບຍາດພີ່ນ້ອງຂອງພະພຸດທະເຈົ້ານີ້ ກໍສອນໃຫ້ເຮົາຮູ້ວ່າ ເຮົາຄວນເປັນຄົນມີເຫດຜົນ, ບໍ່ຄວນເອົາເລື່ອງນ້ອຍໃຫ້ກາຍເປັນເລື່ອງໃຫຍ່ເນາະ. ຄັນບໍ່ຊັ້ນແລ້ວ ຊີວິດຂອງພວກເຮົາກໍຈະບໍ່ມີຄວາມສຸກ, ຈະມີແຕ່ໂທດຕາມມາ. ເອົາລະເນາະ, ມື້ນີ້ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍພາຍມາກ ພໍສົມຄວນແລ້ວ. ຂໍຍຸຕິການກ່າວທຳມະລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຍາດຕິທຳເບິດສູ່ຜູ້ສູ່ຄົນ. ບຸນໃດກຸສົນໃດທີ່ທ່ານທັງຫຼາຍໄດ້ເຮັດມາດີແລ້ວ, ກໍຂໍໃຫ້ບຸນນັ້ນຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ. ຕໍ່ໄປຮັບພອນຈາກຄະນະພະເຈົ້າພະສົງເລີຍ. ຂໍໂອກາດເປັນຕົ້ນສຽງ. ສັບພີຕິໂຍ ວິວັດຊັນຕຸ ຄວາມຈັງໄຮທັງປວງຈົ່ງພິນາດໄປ. ສັບພະໂລໂກ ວິນັດສະຕຸ ໂລກ ມາເຕ ພະວັດວັນຕະລາໂຍ ອັນຕະລາຍຢ່າມີແກ່ທ່ານ. ສຸຂີ ທີຄາຍຸໂກ ພະວະ ທ່ານຈົ່ງເປັນຜູ້ມີຄວາມສຸກ ມີອາຍຸຍືນ. ອະພິວາທະນະສີລິດສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຳສີ່ປະການຄື ອາຍຸ ວັນນະ ສຸຂະ ພະລະ ຍ່ອມຈະເລີນແກ່ບຸກຄົນຜູ້ມີປົກກະຕິໄຫວ້ກາບ, ມີປົກກະຕິອ່ອນນ້ອມຕໍ່ຜູ້ໃຫຍ່ເປັນນິດ. ພະວະຕຸ ສັບພະມັງຄະລັງ ຂໍສັບພະມົງຄຸນຈົ່ງມີແກ່ທ່ານ. ຂໍເຫຼົ່າເທວະດາທັງປວງຈົ່ງຮັກສາທ່ານ. ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າທັງປວງ. ສັບພະທຳມານຸພາເວນະ ດ້ວຍອານຸພາບແຫ່ງພະທຳທັງປວງ. ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງທັງປວງ. ສະທາ ໂສດຖີ ພະວັນຕຸເຕ ຈົ່ງມີ